ດີ ສະບາຍດີ ພົບກັນໃໝ່ ມາຣີວິວເດີ ນີ້ຫຼັງຈາກເບຣກລູກຄ້ານະ ອັນນີ້ເປັນແຜ່ນເຫຼັກເນາະ ເບຣກນີ້ມັນຈະຫຼຸດອອກເລີຍໄດ໋ ມັນຫຼຸດອອກຈາກກາວ ເຂົາຈະຕິດມາແຕ່ໂຮງງານ ເຂົາເຮັດເບຣກຂາຍນະ ເຫັນບໍ່ ມັນຈະອອກຫຼຸດເປັນແບບນີ້ເລີຍ ນີ້ ອັນຕະລາຍສຸດນີ້ນະ ນີ້ ນີ້ເຮົາມາເຮັດ ເຮົາກໍແຈ້ງລູກຄ້າເປັນເບຣກໃໝ່ເລີຍ ກວດເຫັນເນາະ ແລ້ວກໍເຈ້ຍຈານໄດ້ໃໝ່ ອັນນີ້ລົດເບັນເດີ ເຈ້ຍຈານດິສເບຣກໃໝ່ ສອງລໍ້ຫຼັງ ຕົວນີ້ເປັນລະບົບໄຟຟ້າ ເຮົາຈະດັນເຂົ້າໄປ ໃຊ້ຂອງ ເປັນເບຣກໃໝ່ເລີຍ ນີ້ ອັນຕະລາຍສຸດນີ້ ເບຣກແບບນີ້ນະ ຝາກແດ່ເດີ ໃຜຂີ່ລົດຫຼູລົດຫຍັງນະ ຕ້ອງໃຫ້ມາອູ່ເຮົາມາເຊັກແດ່ ມັນອັນຕະລາຍທີ່ສຸດເລີຍ ເບຣກນີ້ສຳຄັນເລີຍເນາະ ສອງຂ້າງເລີຍ ຈານດິສເບຣກເຮົາໄປເຈ້ຍໃໝ່ ສອງຂ້າງເລີຍໄດ໋ ເບຣກນີ້ໄດ໋ນີ້ ມັນຈະຫຼຸດອອກແບບນີ້ເລີຍນີ້ ເຫັນບໍ່ນີ້ ເບຣກໝົດຄຸນນະພາບ ເບຣກນີ້ນະ ແຕ່ວ່າເຖິງເບຣກບໍ່ດີກໍມີສ່ວນ ມັນກາວໜ້ອຍ ຈະເບຣກໃໝ່ ຖົງລົມນີ້ເຮົາຈະກໍປ່ຽນຖົງລົມໃໝ່ ຖົງລົມເກົ່າ ຝາກບໍ່ມີຫຍັງ ຝາກເຕືອນແດ່ເດີ ຂີ່ລົດຫຼູນີ້ ລົດເບັນນີ້ ຕ້ອງໃຫ້ມາເຊັກແດ່. ຝາກ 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 ຝາກ.